ບຸນມີ ເຈົ້າຄິດວ່າປະທານເພິ່ນມີວຽກອີ່ຫຍັງບໍ່ ເພິ່ນຈຶ່ງເອີ້ນເຮົາມາແບບຟ້າວດ່ວນແບບນີ້? ຂ້ອຍກໍບໍ່ຮູ້ແຫຼະ ແຕ່ຄິດວ່າໜ້າຊິແມ່ນວຽກດ່ວນແຫຼະ. ຊັ້ນ ເຂົ້າໄປ. ເຊີນເຂົ້າມາ. ສະບາຍດີຫົວໜ້າ. ສະບາຍດີ ເຊີນນັ່ງ. ກໍຄືມື້ນີ້ທີ່ຂ້ອຍເອີ້ນເຈົ້າສອງຄົນມາເວົ້າ ກໍມີເລື່ອງໃຫ້ພວກເຈົ້າຮູ້. ນີ້ແມ່ນຍອດຂາຍ ຄືໃນປີຜ່ານມາແມ່ນເຮົາໄດ້ຢູ່ 1000 ລ້ານ ໃນປີ 2016 ແລະ ມາປີນີ້ ປີ 2017 ຍອດຂາຍຂອງເຮົາລວມມີແຕ່ 700 ລ້ານ. ໂດຍ. ຄິດເປັນເປີເຊັນ ສ່ວນຫຼຸດແມ່ນຫຼຸດຢູ່ 30 ເປີເຊັນ. ແລະ ຂ້ອຍຢາກໃຫ້ຊຸມເຈົ້າທັງສອງຄົນໄປຊອກຫາວິທີເຮັດແບບໃດກໍໄດ້ ທີ່ໃຫ້ມັນຍອດຂາຍເພີ່ມຂຶ້ນກວ່າເກົ່າ ພາຍໃນ 1 ເດືອນ. ຖ້າພວກເຈົ້າສອງຄົນເຮັດໄດ້ ແມ່ນຂ້ອຍມີໂບນັດພິເສດໃຫ້ພວກເຈົ້າ. ເຂົ້າໃຈເນາະ? ໂດຍ ເຂົ້າໃຈແລ້ວ. ບໍ່ມີບັນຫາຫຍັງຕິ? ບໍ່ມີບັນຫາ ເຂົ້າໃຈແລ້ວ. ຖ້າບໍ່ມີກໍແມ່ນເຊີນພັກຜ່ອນ. ໄດ້. ຮັລໂຫຼ. ເຈົ້າ. ທີ່ຂ້ອຍເອີ້ນພວກເຈົ້າມາປະຊຸມໃນມື້ນີ້ເນາະ ກໍເນື່ອງຈາກວ່າມື້ວານນີ້ເນາະ ຂ້ອຍໄດ້ເຂົ້າໄປພົບປະທານໃຫຍ່ຂອງບໍລິສັດຂອງເຮົາ ແລະ ທ່ານປະທານໄດ້ສະເໜີແຈ້ງໃຫ້ຮູ້ວ່າ ຍອດຂາຍຂອງບໍລິສັດເຮົາປີນີ້ຫັ້ນ ແມ່ນຫຼຸດລົງຫຼາຍ ຫຼຸດລົງຈາກປີກ່ອນ ໃນປີ 2016 ຫັ້ນແມ່ນ 30 ເປີເຊັນ ຖືວ່າເປັນຕົວເລກທີ່ມະຫາສານເລີຍ ຖ້າທຽບເປັນຈຳນວນເງິນ. ສະນັ້ນແຫຼະ ທ່ານປະທານຈຶ່ງຕ້ອງການໃຫ້ພວກເຮົານີ້ມາປຶກສາຫາລືກັນ ຄົ້ນຄວ້າໃສ່ກັນວ່າ ຫາບັນຫາຫັ້ນນະ ວ່າມັນເກີດບັນຫາຫຍັງຂຶ້ນໃນບໍລິສັດເຮົານີ້ ເຮັດໃຫ້ຍອດຂາຍຂອງເຮົາຫຼຸດລົງຂະໜາດນີ້ ແລະ ຫຼັງຈາກເຮົາຫາບັນຫາແລ້ວ ເຮົາກໍຊ່ອຍຄິດຊ່ອຍກັນວ່າເຮົາຊິມີວິທີທາງແກ້ໄຂແນວໃດ. ສະນັ້ນ ຂ້ອຍຈະໃຫ້ທຸກຄົນປະກອບຄຳຄິດຄຳເຫັນເນາະ ວ່າມີບັນຫາຫຍັງ ຄວນແກ້ໄຂແນວໃດ. ຂໍເຊີນຝ່າຍວິຊາການເນາະ. ນ້ອງຂໍສະເໜີເນາະ ຄືເຮົາຄວນຈະແບ່ງພະນັກງານຈາກຫຼາຍໜ່ວຍງານທີ່ມີຄົນຈຳນວນຫຼາຍ ແຕ່ວຽກໜ້ອຍ ມາຊ່ວຍໜ່ວຍງານທີ່ມີວຽກຫຼາຍ. ຕໍ່ໄປຂໍເຊີນໜ່ວຍງານການເງິນການບັນຊີ. ນ້ອງຄິດວ່າບັນຫາທີ່ເກີດຂຶ້ນແມ່ນຕົ້ນທຶນການຜະລິດປີນີ້ຫາສູງກວ່າປີກາຍ ສູງກວ່າປີຜ່ານມາຫາຫຼາຍ. ເຮົາຄວນຫຼຸດຄ່າໃຊ້ຈ່າຍທີ່ບໍ່ຈຳເປັນຫາລົງ. ຂອບໃຈເນາະ. ຕໍ່ໄປແມ່ນຂໍເຊີນໜ່ວຍງານການຕະຫຼາດ. ສຳລັບນ້ອງນີ້ມີຂໍ້ສະເໜີວ່າ ເຮົາຄວນຂະຫຍາຍຕົວແທນຈຳໜ່າຍ ເພື່ອໃຫ້ມັນເພີ່ມຫຼາຍຂຶ້ນ ແປວ່າສາມາດຈຳໜ່າຍສິນຄ້າໃຫ້ໄດ້ຢ່າງທົ່ວເຖິງ. ຕໍ່ໄປໜ່ວຍງານຝຶກອົບຮົມ. ສຳລັບນ້ອງນີ້ກໍຄືຢາກໃຫ້ເຮົາມີການຝຶກອົບຮົມວຽກວິຊາການໃຫ້ກັບພະນັກງານ ໂດຍສະເພາະແມ່ນໜ່ວຍງານການຕະຫຼາດ ເພື່ອໃຫ້ເຂົາເຈົ້າຮູ້ກັບການຂາຍໃຫ້ມີປະສິດທິພາບຂຶ້ນອີກ. ຕໍ່ໄປໜ່ວຍງານປະຊາສຳພັນ. ກໍຄືເຫັນດີນຳທາງຝ່າຍການເງິນການບັນຊີທີ່ເພິ່ນເວົ້າມາ ເຮົາຄວນຫຼຸດຜ່ອນການໂຄສະນາທາງໂທລະພາບ ຫຼື ປ້າຍຕ່າງໆ ແລະ ເຮົາມາປ່ຽນເປັນການໂຄສະນາທາງສື່ອອນລາຍ ເພື່ອຫຼຸດຜ່ອນຄ່າໃຊ້ຈ່າຍ ແລະ ເຂົ້າເຖິງກຸ່ມເປົ້າໝາຍ. ເນາະ ໄດ້ ຂໍຂອບໃຈເນາະ. ແຕ່ວ່າເທົ່າທີ່ທຸກຄົນສະເໜີມາເນາະ ກະເຫັນວ່າມີເຫດມີຜົນ ແລະ ກະຖືວ່າເປັນຂໍ້ສະເໜີທີ່ດີເນາະ ເໝາະສົມ. ແລະ ມີໃຜຢາກສະເໜີຫຍັງອີກບໍ່ ຫຼືວ່າມີໃຜທີ່ວ່າຄິດວ່າຂໍ້ສະເໜີຂອງໜ່ວຍງານອື່ນຄວນປັບປຸງແນວໃດ ມີຄວາມເຫັນບໍ່ ຫຼືວ່າເຫັນດີແລ້ວ? ເຫັນດີແລ້ວ. ໂອເຄເນາະ ຖືວ່າຖ້າທຸກຄົນເຫັນດີແລ້ວນະເນາະ ກະຂ້ອຍຈະມອບໃຫ້ທຸກຄົນນະເນາະ ໄປວາງແຜນ ໄປຈົດລາຍລະອຽດມາຕື່ມວ່າ ແຜນແຕ່ລະໜ່ວຍງານ ແຕ່ລະໜ່ວຍງານຈະເຮັດຫຍັງແດ່ ຈະປັບປຸງແນວໃດ ໃຫ້ໄປວາງລາຍລະອຽດຂຶ້ນມາເນາະ ແລ້ວເອົາມາສົ່ງຂ້ອຍເນາະ ໃຫ້ໄວທີ່ສຸດນັ້ນແຫຼະ ແລະ ເພາະວ່າທາງ ປະທານໃຫຍ່ເພິ່ນມີເວລາໃຫ້ເຮົາ 1 ເດືອນເນາະ ໃນການແກ້ໄຂວຽກງານໂຕນີ້ ແລະ ຫວັງວ່າທຸກຄົນຈະພ້ອມໃຈກັນຕັ້ງໃຈປະຕິບັດວຽກງານເນາະ ຕັ້ງໃຈປະຕິບັດວຽກງານໃຫ້ບັນລຸຜົນສຳເລັດໄປພ້ອມໆກັນ ແລະ ເຮົາກໍຈະໄດ້ຮັບໂບນັດຈາກປະທານໄປພ້ອມໆກັນ. ສະເລີນພອນເດີທຸກຄົນ. ທີ່ຂ້ອຍເອີ້ນພວກເຈົ້າມາໃນມື້ນີ້ເນາະ, ມື້ເຊົ້ານີ້ຂ້ອຍໄດ້ໄປພົບປະທານໃຫຍ່ບໍລິສັດຂອງພວກເຮົາ, ເຊິ່ງວ່າປະທານເພິ່ນໄດ້ແຈ້ງມາວ່າ ຍອດຂາຍຂອງບໍລິສັດຂອງເຮົາຫັ້ນໄດ້ຫຼຸດລົງຫຼາຍກວ່າປີກາຍນີ້ເຖິງ 30%. ດັ່ງນັ້ນ ປະທານເພິ່ນຈຶ່ງຕ້ອງການໃຫ້ພວກເຮົາຫາວິທີແກ້ໄຂ ເພື່ອເຮັດໃຫ້ຍອດຂາຍຂອງບໍລິສັດເຮົານັ້ນເພີ່ມຂຶ້ນ. ຖ້າວ່າສາຂາສະຫວັນນະເຂດຂອງພວກເຮົານີ້ເຮັດໄດ້ ເຮັດໃຫ້ຍອດຂາຍຂອງບໍລິສັດເຮົາເພີ່ມຂຶ້ນ, ທາງປະທານໃຫຍ່ເພິ່ນຈະມີລາງວັນ ຫຼື ມີໂບນັດໃຫ້ພວກເຮົາ. ເອກະສານທີ່ວ່າຝ່າຍຝຶກອົບຮົມຢາກໃຫ້ພວກເຈົ້າ ພວກເຈົ້າອ່ານແລ້ວບໍ່? ອ່ານແລ້ວ ເນາະ. ນັ້ນຄືວຽກທີ່ຂ້ອຍໄດ້ແບ່ງໃຫ້ພວກເຈົ້າປະຕິບັດ. ໃຜມີບັນຫາຫຍັງບໍ່? ຂໍອະນຸຍາດທ່ານປະທານເນາະ, ຄືນ້ອງບໍ່ເຂົ້າໃຈໃນວຽກງານດ້ານວິຊາການປະເດັນທີ 3 ທີ່ທ່ານປະທານໃຫ້ມາ. ບໍ່ເຂົ້າໃຈບໍ? ຄັນເລື່ອງສ່ຳນີ້ຍັງບໍ່ເຂົ້າໃຈ ລາອອກຊະ. ໃຜມີບັນຫາຫຍັງບໍ່? ຂໍອະນຸຍາດທ່ານປະທານ, ນ້ອງມີຂໍ້ສະເໜີໃນການແກ້ໄຂບັນຫາການຕະຫຼາດ. ບໍ່ຕ້ອງສະເໜີ, ເຮັດຕາມທີ່ຂ້ອຍບອກກໍພໍ. ເລີກປະຊຸມ, ພວກເຈົ້າໄປໄດ້. ໂດຍ ນີ້ແມ່ນບົດສະຫຼຸບຂອງສາຂາໜຶ່ງ. ກໍຖືວ່າ 1 ເດືອນທີ່ຂ້ອຍມອບວຽກໃຫ້ເຈົ້າໄປປະຕິບັດມາ ກໍຖືວ່າສາຂາໜຶ່ງແມ່ນເຮັດໄດ້ດີ, ຕົວເລກເພີ່ມຂຶ້ນແມ່ນ 15% ເປັນຕົວເລກໜ້າເພິ່ງພໍໃຈ. ຂໍຊົມເຊີຍສາຂາໜຶ່ງທີ່ເຮັດໄດ້. ນີ້ແມ່ນບົດສະຫຼຸບຂອງສາຂາສອງ. ຫຍັງ? 1 ເດືອນຜ່ານມາຄືບໍ່ມີຫຍັງດີຂຶ້ນເລີຍ. ເຈົ້າບໍລິຫານວຽກແນວໃດ? ອະທິບາຍມາດູ. ໂດຍ ສຳລັບສາຂາສອງ ແມ່ນນ້ອງໄດ້ມີການວາງແຜນ ແລະ ແບ່ງໜ້າວຽກໃຫ້ທຸກຄົນໃນສາຂາປະຕິບັດ, ແຕ່ກໍບໍ່ເຂົ້າໃຈວ່າສະມາຊິກເຂົາເຈົ້າເຮັດວຽກກັນແນວໃດ. ໂດຍ ຂໍໃຫ້ເວລາເຈົ້າອີກ 1 ເດືອນ, ຖ້າຍອດຂາຍຍັງບໍ່ເພີ່ມຂຶ້ນ ແມ່ນຂ້ອຍຈະຫາຄົນໃໝ່ມາແທນເຈົ້າ. ເຂົ້າໃຈ? ໂດຍ. ມື້ນີ້ກໍພໍສ່ຳນີ້, ພວກເຈົ້າໄປໄດ້. ເຈົ້າ ນີ້ກໍຜ່ານໄປເປັນເວລາ 1 ເດືອນແລ້ວເນາະ, ນັບຕັ້ງແຕ່ເຮົາໄດ້ຮັບມອບວຽກຈາກປະທານໃຫຍ່ຂອງບໍລິສັດເຮົາເນາະ, ຄືວ່າໃຫ້ໄປປັບປຸງວຽກ ໃຫ້ຍອດຂາຍຂອງບໍລິສັດເຮົາເພີ່ມຂຶ້ນ ຫຼືວ່າດີຂຶ້ນເນາະ. ກະມື້ນີ້ກະມີຂ່າວດີຈະມາແຈ້ງໃຫ້ທຸກຄົນຮູ້ເນາະ, ກໍຄືວ່າວຽກທີ່ພວກເຮົາປະຕິບັດນັ້ນ ຖືວ່າປະສົບຜົນສຳເລັດເປັນຢ່າງດີເນາະ, ຄືວ່າຍອດຂາຍຂອງບໍລິສັດເຮົາແມ່ນເພີ່ມຂຶ້ນເຖິງ 15% ພາຍໃນ 1 ເດືອນເນາະ. ຖືວ່າທ່ານປະທານໃຫຍ່ເຮົາກໍມີຄວາມພໍໃຈຢ່າງຍິ່ງເລີຍ ສຳລັບຜົນງານທີ່ເຮົາສາມາດເຮັດໄດ້ເນາະ. ແລະກະເພິ່ນກະໄດ້ໃຫ້ໂບນັດແກ່ໜ່ວຍງານເຮົາເນາະ, ຄືວ່າເພິ່ນໃຫ້ໂບນັດຢູ່ 20% ຂອງເງິນເດືອນເນາະ. ຖືວ່າຂໍຊົມເຊີຍເນາະ ກັບຜົນສຳເລັດທີ່ເຮົາເຮັດໄດ້ເນາະ. ແລະສຸດທ້າຍນີ້ກະຢາກໃຫ້ທຸກຄົນຕັ້ງໃຈປະຕິບັດວຽກ ສືບຕໍ່ປະຕິບັດພາລະກິດໜ້າທີ່ຂອງຕົວເອງເນາະ, ຖືວ່າໄດ້ຮັບມອບໝາຍຫັ້ນແຫຼະ. ນີ້ກໍຕ້ອງມີຄວາມສາມັກຄີ ຊ່ວຍເຫຼືອຮັກແພງຊຶ່ງກັນແລະກັນຫັ້ນແຫຼະເນາະ. ວຽກອັນໃດທີ່ວ່າມັນຫຍຸ້ງມັນຍາກ ກໍໃຫ້ທຸກຄົນອົດທົນນຳກັນ ຊ່ວຍເຫຼືອຊຶ່ງກັນແລະກັນ. ແນວໃດກໍຂໍໃຫ້ປະສົບຜົນສຳເລັດແບບນີ້ຕໍ່ໄປເນາະ. ມີພຽງເທົ່ານີ້ເນາະ ມື້ນີ້ເນາະ. ມີໃຜຢາກສະເໜີຫຍັງບໍ່? ຖ້າບໍ່ມີຫຍັງແລ້ວນະ ກໍເຊີນພັກຜ່ອນເລີຍເນາະ. ຂອບໃຈ. ພວກເຈົ້າເຮັດວຽກກັນແນວໃດນີ້? 1 ເດືອນຜ່ານມາ ວຽກບໍ່ໄປບໍ່ມາເລີຍ. ພວກເຈົ້າຮູ້ບໍ່ວ່າຂ້ອຍຖືກປະທານໃຫຍ່ຕຳໜິ, ສາຂາເຮົາເຮັດບໍ່ໄດ້ດີເລີຍ, ຍອດຂາຍກໍບໍ່ເພີ່ມບໍ່ເໜັງຫຍັງເລີຍ. ເຮັດແນວໃດນີ້? ພວກເຈົ້າບໍ່ໄດ້ເຮັດຕາມທີ່ຂ້ອຍບອກຂ້ອຍສັ່ງເລີຍບໍ? ນ້ອງກໍເຮັດຕາມທີ່ເອື້ອຍບອກແລ້ວເດ້. ເຮັດຕາມບໍ? ຮຶ ຄັນເຮັດຕາມຄືເປັນແບບນີ້ ມັນຄືບໍ່ດີເລີຍ. ຄັນຊັ້ນເອື້ອຍເຮັດເອງຊະ. ປະທານມາ. ສະບາຍດີທ່ານປະທານ. ທ່ານປະທານ. ເກີດຫຍັງຂຶ້ນ? ເປັນຫຍັງພວກເຈົ້າຈຶ່ງຖຽງກັນແບບນີ້? ອະທິບາຍມາດູ. ຄືວ່ານ້ອງກຳລັງຕຳໜິສະມາຊິກ ຄືເຂົາເຮັດວຽກບໍ່ໄດ້ຕາມທີ່ນ້ອງສັ່ງ. ຂໍໂທດທ່ານປະທານ ກໍຄືພວກນ້ອງໄດ້ຮັບປະຕິບັດວຽກທຸກຢ່າງ ແຕ່ວຽກທີ່ຫົວໜ້າມອບໝາຍໃຫ້ ມັນບໍ່ສອດຄ່ອງກັບຄວາມເປັນຈິງ ທັງໆທີ່ພວກນ້ອງເປັນຜູ້ປະຕິບັດວຽກ ພວກນ້ອງຮູ້ບັນຫາຫຍັງ ເພິ່ນແກ້ໄຂແນວໃດ ແຕ່ວ່າຫົວໜ້າບໍ່ຮັບຟັງຄຳອະທິບາຍຂອງພວກນ້ອງເລີຍ. ຂໍອະນຸຍາດທ່ານປະທານ ຫົວໜ້າສັ່ງໃຫ້ພວກນ້ອງປະຕິບັດວຽກຕາມທີ່ເພິ່ນສັ່ງທຸກຢ່າງ ແຕ່ວ່າເກີດບັນຫາຂຶ້ນມາ ຫົວໜ້າກໍມາໂທດໃສ່ພວກນ້ອງ ແລະ ຮ້າຍໃສ່ພວກນ້ອງ. ເປັນຫຍັງເຈົ້າຈຶ່ງໃຊ້ອຳນາດກັບລູກນ້ອງແບບນີ້? ເຈົ້າເປັນຜູ້ບໍລິຫານ ເຈົ້າຄວນສ້າງຄວາມສາມັກຄີພາຍໃນອົງກອນ. ບໍ່ໃຊ້ອາລົມກັບລູກນ້ອງ ຫຼື ເພື່ອນຮ່ວມງານ, ຕ້ອງມີເຫດແລະຜົນຕັດສິນບັນຫາ. ເມື່ອມີບັນຫາ ເຈົ້າຄວນຮັບຟັງຄຳຄິດເຫັນຂອງສະມາຊິກ, ຄວນໃສ່ໃຈບັນຫາທີ່ເກີດຂຶ້ນໃນອົງກອນ. ຖ້າບໍ່ມີພວກເຂົາ ເຈົ້າເຮັດວຽກທັງໝົດນີ້ໄດ້ບໍ່? ບໍ່. ເຈົ້າຄົນດຽວບໍ່ສາມາດແກ້ໄຂບັນຫາທັງໝົດໄດ້ດອກ. ສະນັ້ນ ພວກເຈົ້າຕ້ອງມີຄວາມສາມັກຄີເຊິ່ງກັນແລະກັນ ຈຶ່ງສາມາດແກ້ໄຂບັນຫາໄດ້. ກໍຢາກໃຫ້ຊຸມເຈົ້າມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ເພື່ອໃຫ້ວຽກງານໃນອົງກອນຂອງພວກເຮົາບັນລຸຕາມຈຸດປະສົງທີ່ພວກເຮົາວາງໄວ້ເນາະ. ກໍຢາກຝາກທຸກຄົນໃຫ້ໄປປັບປຸງພຶດຕິກຳໃຫ້ດີຂຶ້ນກວ່າເກົ່າເນາະ. ກໍຊິມີເທົ່ານັ້ນແຫຼະ. ເຊີນພັກຜ່ອນ. ການປະຕິບັດວຽກງານໃນອົງກອນ ກໍຕ້ອງອາໄສຄວາມຮ່ວມມືຂອງບຸກຄະລາກອນພາຍໃນອົງກອນທັງໝົດທຸກຄົນ ຊ່ວຍເຫຼືອເຊິ່ງກັນແລະກັນ. ດັ່ງຄຳສຸພາສິດທີ່ວ່າ ໄມ້ລຳດຽວລ້ອມຮົ້ວບໍ່ໄຂວ່ ໄພບໍ່ພ້ອມແປງບ້ານບໍ່ເຮືອນ. ຜູ້ບໍລິຫານທີ່ດີຈະຕ້ອງມີທັງສາດແລະສິນ ດັ່ງທິດສະດີຂອງທ່ານ ເຮນຣີ ຟາຍອນ. ນອກຈາກມີຄວາມຮູ້ ຄວາມສາມາດ ຮູ້ຈັກວາງແຜນທີ່ດີແລ້ວ, ຜູ້ນຳທີ່ດີຈະຕ້ອງມີສິລະປະໃນການບໍລິຫານ, ຕ້ອງສ້າງຄວາມສາມັກຄີພາຍໃນອົງກອນ, ມີສິລະປະໃນການຈູງໃຈສະມາຊິກໃຫ້ຮ່ວມມືກັນປະຕິບັດວຽກງານຢ່າງເປັນລະບົບ.